ເປີດພາບມາ ກຳລັງຂັບລົດເດີນທາງເດີ ທຸກຄົນເດີ ທາງບ້ານໂຄກໃຫຍ່ ຊ່ວງນີ້ອາກາດຮ້ອນ ຮ້ອນອົບເອົ້າ ຮ້ອນແຮງເລີຍທຸກຄົນເນາະ. ໃຄແຕ່ວ່າຍັງມີລົມ. ຕອນນີ້ກໍ 21 ອົງສາ 21 ອົງສາ 27 ອົງສາ 27 ອົງສາ. ນີ້ຢູ່ໃນລົດເດີທຸກຄົນເດີ. ເອົາ ກັບກ້ອງ ປິ່ນກ້ອງມາກັບ ທັກທາຍສະບາຍດີທຸກຄົນ ສະຫວັດດີແຟນໆ ເວົ້າຄືອັນພໍ່ເຖົ້າປ່ອງກ່ອນຈັກບາດ. ສະບາຍດີ ແລະກໍສະຫວັດດີທຸກຄົນ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ແລະກໍຕ່າງປະເທດນຳເດີທຸກຄົນເດີ. ພົບພໍ້ກັນກັບຕູ້ສິດປັນສຸກ ພີ່ນ້ອງເອີຍເນາະ ພົບພໍ້ກັນຊ່ວງທ່ຽງ ຕອນນີ້ກໍເວລາ 11 ໂມງ ຫາກໍປິດໂຮງສີພີ່ນ້ອງ ແລ້ວກໍຊິແລ່ນວຽກເຂົ້າໄປວຽກ ເຂົ້າໄປໃນຈັງຫວັດເນາະ ຕົວເມືອງຈັງຫວັດ ຫຼືວ່າເຂົ້າໄປສະຫວັນນະເຂດ ເດີນທາງໄປຄົນດຽວມື້ນີ້ພີ່ນ້ອງເນາະ. ຕອນນີ້ກໍເວລາ 11 ໂມງເນາະ. ກໍຖືໂອກາດມາເວົ້າມາລົມກັນເນາະ. ຊັ້ນແຫຼະຊິບໍ່ມີເວລາດອກທຸກຄົນເອີຍ ເພາະວ່າຊິເຂົ້າໄປຊື້ນ້ຳ ຊື້ນ້ຳມາເຮັດບຸນໃຫ້ພໍ່ເຖົ້າເດ້ພີ່ນ້ອງເນາະ. ກະແຜ່ບຸນນຳເລີຍເດີພີ່ນ້ອງເບິດທຸກຄົນເດີ. ຢູ່ໃນທີ່ນີ້ເນາະ FC ຕູ້ສິດ ບໍ່ວ່າຊິຢູ່ໃກ້ຢູ່ໄກ ຢູ່ຕ່າງປະເທດ ຢູ່ໄທຢູ່ລາວເນາະ ທົ່ວໂລກ ແຜ່ບຸນຄືຄວາມໝາຍກະເພິ່ນເຮັດບຸນໃຫຍ່ເນາະ ອີ່ແມ່ ອັນບ້ານໂຄກເພິ່ນເຮັດບຸນໃຫຍ່ ຫຼືວ່າບຸນບັ້ງໄຟເນາະ ປະຈຳປີ. ແຕ່ວ່າບ້ານໂຄກນີ້ ໂອ້ ບໍ່ແມ່ນ 4-5 ປີແລ້ວບໍ່ທຸກຄົນ ເພິ່ນບໍ່ໄດ້ເຮັດບຸນບັ້ງໄຟນີ້ ມັນກະບໍ່ເປັນຕາເຊື່ອ ກະມັນກະເຊື່ອເດ້ທຸກຄົນ. ບ່ອນອື່ນນີ້ຝົນນີ້ຕົກເບິດ ແຕ່ບ້ານໂຄກນີ້ລຸ້ນແບບວ່າ ຈົນລຸ້ນນ້ຳຖ້ວມພຸ້ນນະ ຝົນຈັ່ງຕົກຫັ້ນນະ. ຢາກແລ້ງຍາມໃດກະປີໃດກະ ເພິ່ນກໍເລີຍເຮັດຊະປີນີ້ເນາະ. ແລ້ວກະຄົນນຳບ້ານນີ້ກະແບບວ່າເຈັບໂຊດຸ ແລ້ວກະເສຍຊີວິດດຸ ເພິ່ນກໍເລີຍເຮັດປີນີ້ເນາະ. ແລ້ວກະອີ່ແມ່ເນາະ ໃນເຮືອນລາວກໍເລີຍຕັ້ງໃຈພີ່ນ້ອງ ຕັ້ງໃຈຖືໂອກາດເຮັດບຸນໃຫຍ່ ເຮັດບຸນ ເຮັດກອງບຸນໄປໃຫ້ພໍ່ເຖົ້າເນາະ ພໍ່ເຖົ້າໃຫຍ່ ຫຼືວ່າພໍ່ຂອງອີ່ແມ່ ຜູ້ທີ່ລາວລ່ວງລັບໄປເນາະ. ຕັ້ງກອງບຸນ ກອງບວດເດ້ ກອງບຸນຕ່າງຫາກເດ້ ຊິມີກອງບຸນຖວາຍຕ່າງຫາກ. ອັນນີ້ກອງບຸນ ແລະກອງບວດເລີຍ ແບບວ່າມີບວດນາກໃສ່ເລີຍນະທຸກຄົນ ຖືວ່າບຸນໃຫຍ່ເນາະ. ແລ້ວກໍແຜ່ບຸນເລີຍເດີທຸກຄົນເດີ. ຖ້າຜູ້ໃດຢາກເຮັດບຸນເຮັດສິນກໍບໍ່ວ່າກັນເດີ ເລັກນ້ອຍກໍໄດ້ ບໍ່ໄດ້ວ່າຫຍັງເນາະ. ອັນນີ້ຄືຄວາມໝາຍແຜ່ບຸນ ຖ້າຜູ້ໃດຢາກເຮັດບຸນເນາະ ຄິດວ່າໄປຖວາຍເຂົ້າວັດພີ່ນ້ອງເອີຍເນາະ ເຮັດໃສ່ກອງບຸນນັ້ນແຫຼະພີ່ນ້ອງເອີຍ. ເຮັດຕົ້ນເຮັດກັນເພິ່ນເອີ້ນເນາະ ຫ້ອຍຕົ້ນຫ້ອຍຫຍັງຫັ້ນນະ. ອັນນີ້ກະແຜ່ບຸນ ເຮັດບຸນຢູ່ວັດເນາະ. ປະມານນີ້ພີ່ນ້ອງເອີຍເນາະ. ແລ້ວກະກຳລັງຊິຂີ່ລົດເຂົ້າໄປຊື້ນ້ຳ ຊື້ນ້ຳເປັນນ້ຳແພັກນ້ອຍ ນ້ຳຕຸກ ນ້ຳແພັກນ້ອຍ ເອົາໄວ້ພໍດີແບບກິນຂອງໃຜຂອງມັນຫັ້ນນະເນາະ. ແຂກຄົນມາວ່າຊັ້ນຊະ. ແລ້ວກໍຊິມີການຈູດບັ້ງໄຟເນາະ ຈູດບັ້ງໄຟ ຊິມີ ໂອ້ຍ ຫຼາຍນະ ບັນຍາກາດມື້ບຸນ ງານບຸນ ມີໂອກາດເນາະ ກໍຍັງບໍ່ແນ່ໃຈເດີພີ່ນ້ອງ. ຖ້າມີໂອກາດຊິຖ່າຍງານບຸນບັ້ງໄຟໃຫ້ເບິ່ງ. ແຕ່ເກົ່າເພິ່ນເຮັດແຕ່ບຸນແບບວ່າເຮັດບໍ່ມີການຈູດບັ້ງໄຟຫັ້ນນະ ເຮັດແບບພໍແລ້ວຊື່ນະ. ແຕ່ປີນີ້ເພິ່ນເຮັດງານໃຫຍ່ພີ່ນ້ອງເນາະ. ໂອເຄ ເລື່ອງນີ້ຜ່ານໄປ. ກ່ຽວເຂົ້າມາບັດນີ້ພີ່ນ້ອງ ເລື່ອງທີ່ຕອນນີ້ເນາະ ຕອນນີ້ກຳລັງເປັນປະເດັນ ກຳລັງເປັນປະເດັນ ແລ້ວກະກຳລັງລຸງແກ້ວ ເລື່ອງຂອງລຸງແກ້ວຫັ້ນແຫຼະ ທີ່ລຸງແກ້ວຂໍຄວາມຊ່ວຍເຫຼືອມາຫັ້ນແຫຼະທຸກຄົນ. ດຽວຟັງນຳກັນໄປທີລະເລື່ອງເນາະ. ຕູ້ສິດນີ້ໄດ້ປະສານງານໄປທາງເຈົ້າໜ້າທີ່ຕຳຫຼວດເນາະ ທີ່ເພິ່ນເຮັດວຽກຢູ່ ບໍ່ແມ່ນວ່າຢູ່ໃນເມືອງເດ້ພີ່ນ້ອງ ຜູ້ໃດປະສານງານ ຫຼືວ່າສອບຖາມໄປທາງແຂວງຜູ້ໃດ ໝູ່ເນາະ ໝູ່ພັກພວກຕູ້ສິດນີ້ແຫຼະ. ບັດນີ້ນັ້ນ ເວົ້າງ່າຍໆນີ້ ແລ້ວກໍມີເລື່ອງໜຶ່ງລືມບອກ ເດີນທາງເຂົ້າໃນເມືອງຄັ້ງນີ້ແຫຼະ ຕຸສິດຖືໂອກາດເຂົ້າໄປລົມເນາະ ຫຼືວ່າໄປຖາມ ສອບຖາມກັບເຈົ້າໜ້າທີ່ຕຳຫຼວດເລີຍ ຢູ່ໃນຕົວເມືອງຈັງຫວັດ ຫຼືວ່າແຂວງສະຫວັນນະເຂດເນາະ ໄປນັ່ງກິນກາເຟກັບເພິ່ນ ແລ້ວກໍສອບຖາມເພິ່ນເນາະ ໃນນາມໝູ່ຄູ່ເນາະ ສອບຖາມວ່າຊິໄປແນວທາງໃດ ຊິຊ່ອຍລຸງແກ້ວໄດ້ແບບໃດເນາະ. ແຕ່ອັນນີ້ຊິມາເວົ້າສູ່ຟັງກ່ອນຄ່າວໆເດີພີ່ນ້ອງເດີ ກໍຄື ກໍລະນີແບບລຸງແກ້ວນີ້ ໜຶ່ງ ໝູ່ຕຸສິດເນາະ ບອກເຈົ້າໜ້າທີ່ຕຳຫຼວດເນາະ ບອກໃຫ້ ຫຼັກໆ ເພິ່ນຢາກເຫັນບົດບັນທຶກ ພີ່ນ້ອງ ບົດບັນທຶກ ຫຼືວ່າບົດສອບສວນເນາະ ທີ່ທຳອິດເລີຍ ມື້ທຳອິດທີ່ຈັບມາແລ້ວສອບ ເພາະວ່າຕຸສິດກໍຟັງແຕ່ຝ່າຍດຽວ ເວົ້າງ່າຍໆເນາະ ບໍ່ໄດ້ພ້ອມພຸ້ນພຽງພີ້ ແຕ່ວ່າເອົາເລື່ອງຄວາມຖືກຕ້ອງເນາະ ກໍຍັງ ເວົ້າງ່າຍໆວ່າຢາກເຫັນບົດບັນທຶກທີ່ຕຳຫຼວດເນາະ ທີ່ເຈົ້າໜ້າທີ່ເພິ່ນໄປຈັບບຸກຄົນທີ່ວ່າຖືປືນວ່າຊິຍິງນ້ອງຖ້ວຍທອງຫັ້ນເນາະ ມັນໃຫ້ປາກຄຳຈັ່ງໃດເນາະ ວ່າມັນໃຫ້ປາກຄຳຈັ່ງໃດ ເຈົ້າໜ້າທີ່ເພິ່ນຂຽນແບບໃດ ໄປໃນແນວທາງໃດເນາະ ຜົນສຸດທ້າຍອອກມາຄືວ່າເຫດຜົນເນາະ ຫຼືວ່າຫຼັກຖານບໍ່ພຽງພໍທີ່ເອົາຜິດບໍ່ໄດ້ເນາະ ເນາະ ແຕ່ໝູ່ຕຸສິດເອງກໍຍັງເວົ້າວ່າ ຜູ້ທີ່ຕຳຫຼວດທີ່ເຮັດວຽກຢູ່ໃນຈັງຫວັດນະພີ່ນ້ອງ ເພິ່ນຍັງວ່າຊິຖ້າໃຫ້ເຂົາຍິງພຸ້ນບໍ່ເນາະ ຈັ່ງຂຽນວ່າຜິດ ຖ້າໃຫ້ເຂົາຍິງຕາຍພຸ້ນບໍ່ ບໍ່ຕາຍ ຫຼືວ່າຖ້າໃຫ້ຍິງບໍ່ວະ ຄັນວ່າຊັ້ນຍິງຕຳຫຼວດກໍຊິບໍ່ຜິດ ເພາະວ່າອັນນີ້ໝູ່ເວົ້າເອງໄດ໋ ຜູ້ເພິ່ນເປັນຕຳຫຼວດໄດ້ເວົ້າເອງເນາະ ຕຳຫຼວດກໍຄືເວົ້າແຫຼະ ມັນກໍມີຜູ້ອັນນັ້ນພີ່ນ້ອງເອີຍເນາະ ມີດຳມີຂາວ ແຕກຕ່າງກັນ ແຕ່ວ່າຄະດີຄວາມນີ້ຂອງລຸງແກ້ວນີ້ ຂອງລູກລຸງແກ້ວນີ້ ມັນສະເພາະແຕ່ຂັ້ນບ້ານຂັ້ນເມືອງຊື່ໆ ມັນບໍ່ໄດ້ຮອດຈັງຫວັດ ມັນບໍ່ໄດ້ຂຶ້ນລະດັບແຂວງ ເຂົາເອີ້ນ ມັນຍັງບໍ່ໄດ້ເປັນຄະດີທີ່ວ່າໃຫຍ່ເນາະພີ່ນ້ອງ ຍັງບໍ່ໄດ້ຂຶ້ນໃຫຍ່ປານໃດ ແຕ່ວ່າມັນກະໃຫຍ່ລະດັບໜຶ່ງເຕີບໄດ໋ເນາະ ຖ້າວ່າມັນແບບວ່າມັນໄປໃນທາງທີ່ອັນນັ້ນຫັ້ນນະພີ່ນ້ອງ ຖ້າເປັນຄືລຸງແກ້ວເວົ້າວ່າຊັ້ນເນາະ ແຕ່ວ່າອັນນີ້ຕຸສິດກໍຟັງແຕ່ລຸງແກ້ວເວົ້າ ແຕ່ກໍຢາກຟັງວ່າເຈົ້າໜ້າທີ່ຕຳຫຼວດທີ່ເພິ່ນເຮັດຄະດີນີ້ ເພິ່ນສືບສວນສອບສວນ ແລ້ວເພິ່ນຕັດສິນຈັ່ງໃດເນາະ ຄືວ່າຢາກປ່ອຍໂຕຫັ້ນນະ ຄືວ່າຢາກປ່ອຍໂຕ ເພາະວ່າທີ່ຈິງມັນປ່ອຍໂຕບໍ່ໄດ້ ຖ້າມັນເປັນແນວນັ້ນ ຖ້າມັນເປັນຄືລຸງແກ້ວເວົ້ານະພີ່ນ້ອງນະ ແລ້ວກະຫຼັກໆນີ້ເນາະ ຕຸສິດນີ້ຢາກໃຫ້ລຸງແກ້ວນີ້ໄປຍື່ນເອກະສານເນາະ ໄປຟ້ອງຮ້ອງຫັ້ນແຫຼະພີ່ນ້ອງເນາະ ບໍ່ໃຫ້ມີການປ່ອຍໂຕເນາະ ໃຫ້ຂັງໄວ້ກ່ອນເນາະ ເພາະວ່າຄະດີມັນຍັງບໍ່ຈົບ ມັນບໍ່ຈົບແບບໃດ ເພາະວ່າທາງລຸງແກ້ວນີ້ກໍຍັງບໍ່ໄດ້ຍອມຄວາມເນາະ ເພາະວ່າລຸງແກ້ວນີ້ເວົ້າງ່າຍໆ ຖ້າລຸງແກ້ວຕ້ອງການ ພີ່ນ້ອງ ຕ້ອງການຢາກໃຫ້ຜູ້ກະທຳຜິດໄດ້ຮັບໂທດບໍ່ ຮັບໂທດແບບໃດ ໜຶ່ງ ເອົາ ຖ້າວ່າເຈົ້າຢຽວຢາເນາະ ຢຽວຢາທາງດ້ານຈິດໃຈໃຫ້ຂ້ອຍ ທາງລຸງແກ້ວນີ້ເນາະ ມາຜູກຄໍຕໍ່ແຂນ ແລະເນາະ ເຮັດໃຫ້ເສຍຂວັນ ເສຍກຳລັງໃຈ ຕື່ນຕົກໃຈເນາະ ເຖິງຂັ້ນເອົາປືນມາຈີ້ມາຊິຍິງນີ້ເນາະ ແບບໃດ ສົມມຸດວ່າຜູກແຂນເອົາເງິນເອົາຄຳໃຫ້ ທຳຂວັນທຳຫຍັງໃຫ້ ແລ້ວກໍແລ້ວ ແລ້ວກໍຈົບໄປເນາະ ສົມມຸດວ່າຈົບ ຄູ່ກໍລະນີລຸງແກ້ວ ຈົບໄປ ເຈົ້າກໍແລ້ວແຕ່ ບາດນີ້ແລ້ວແຕ່ເຈົ້າໜ້າທີ່ຕຳຫຼວດ ເຈົ້າກໍໄປເຄຍກັນກັບເຈົ້າໜ້າທີ່ຕຳຫຼວດ ຖ້າເຈົ້າໜ້າທີ່ຕຳຫຼວດວ່າເຈົ້າບໍ່ມີຄວາມຜິດເນາະ ຫຼືວ່າມີກະ ຄູ່ກໍລະນີເຈົ້າກໍຍອມຄວາມແລ້ວ ເວົ້າຖືກຕ້ອງປອງດອງກັນແລ້ວ ກໍຖືວ່າແລ້ວແຕ່ເຈົ້າໜ້າທີ່ຫັ້ນນະ ເຈົ້າໜ້າທີ່ຢາກຂັງ ຫຼືວ່າເຈົ້າໜ້າທີ່ຢາກເຮັດແບບໃດ ຢາກຈັບ ຢາກຂັງ ຫຼືວ່າຢາກສົ່ງໄປໃສ ກໍແລ້ວແຕ່ເນາະ ແລ້ວແຕ່ຫັ້ນນະ ແຕ່ວ່າເນາະ ແຕ່ວ່າຄືໂຕນີ້ນີ້ ບາດນີ້ລຸງແກ້ວໂທສົ່ງມາຂໍຄວາມຊ່ວຍເຫຼືອນຳຕຸສິດເນາະ ເລື່ອງມັນເປັນແນວນັ້ນເນາະ ເຂົາຈະປ່ອຍແລ້ວ ວ່າບໍ່ມີຄວາມຜິດຫຍັງ ນີ້ມັນເປັນໄປບໍ່ໄດ້ພີ່ນ້ອງ ຖ້າວ່າຄືລຸງແກ້ວເວົ້ານະ ຜິດ ຜິດແນ່ນອນແຫຼະເນາະ ຄືທຸກຄົນຟັງນຳກັນທີ່ຕຸສິດລົມກັບໝູ່ເມື່ອວານນີ້ ຢູ່ໃສກໍຕາມ ຄິດວ່າຢູ່ໄທກໍຄືກັນພີ່ນ້ອງ ບໍ່ມີສິດ ປະຊາຊົນຄົນທຳມະດາ ຫຼືວ່າເຈົ້າມີປືນທີ່ຖືກຕ້ອງຕາມກົດໝາຍ ເຈົ້າກໍບໍ່ມີສິດທີ່ຈະ ເອົາປືນ ຖືປືນໄປໃນທີ່ສາທາລະນະ ແລະ ຊັກປືນອອກມາເຖິງຂັ້ນຊິໜ່ຽວໄກ ເຖິງຂັ້ນຊິຍິງຈີ້ໃສ່ແບບນັ້ນ ຖືວ່າລຽບຮ້ອຍແຫຼະພີ່ນ້ອງ ຄັນແບບນັ້ນນະເນາະ ລຽບຮ້ອຍ ບໍ່ຕ້ອງເວົ້າຫຍັງຫຼາຍ ມຶງເຂົ້າຄຸກເລີຍແບບຊະພີ່ນ້ອງ ເວົ້າງ່າຍໆຊະເນາະ ຄັນຖືກຕຸສິດນະ ຫຼືວ່າຖືກຍາດຕິພີ່ນ້ອງຄອບຄົວ ຂ້ອຍບໍ່ຍອມເນາະ ເປັນຂ້ອຍເນາະ ຂ້ອຍຊິເອົາເລື່ອງໃຫ້ເຖິງທີ່ສຸດແຫຼະ ວ່າຊັ້ນຊະ. ແລະ ບາດນີ້ນີ້ມີແຕ່ຟັງແຕ່ລຸງແກ້ວເວົ້າເນາະ ມັນມີແຕ່ ເຂົາເອີ້ນວ່າພະຍານ ຜູ້ພົບເຫັນ ເຂົາເອີ້ນພະຍານ ພະຍານມີລຸງແກ້ວ ເອົາ ແລ້ວກະໃຜອີກ ລາວເວົ້າວ່າທະຫານເນາະ ລາວເວົ້າວ່າກອງຫຼອນບ້ານລາວນະ ທີ່ໄປກັບລາວນະເນາະ ເປັນພະຍານ ແຕ່ຫຼັກຖານບາດນີ້ ບາງທີມັນຄະດີເນາະ ບາງທີເຂົາຢາກໃຫ້ມັນຈົບໄວ ມັນບໍ່ມີຫຼັກຖານມັນຫຍັງຫຼາຍມັດໂຕ ເຮົາຕ້ອງໃຫ້ລຸງແກ້ວນີ້ໄປຂໍເອົາກ້ອງວົງຈອນ ພາບກ້ອງວົງຈອນໃນມື້ເກີດເຫດ ວັນທີເທົ່າໃດເນາະ ເວລາເທົ່າໃດ ຕອນຜູ້ກ່ຽວ ຕອນຜູ້ກະທຳຜິດນະ ກໍ່ເຫດນະເນາະ ຕອນມັນຈົກປືນຫັ້ນນະພີ່ນ້ອງ ຕອນມັນຈົກປືນອອກມາ ໂຕນັ້ນໄດ້ແຮງຄັກ ຄືວ່າມັນດີ້ນບໍ່ຫຼຸດເລີຍແຫຼະເນາະ ຖືວ່າມັນດີ້ນບໍ່ຫຼຸດເລີຍ ຖືວ່າມັນດີ້ນບໍ່ຫຼຸດ ມັນກະໄປໃນທຳນອງນັ້ນພີ່ນ້ອງ ແລະມັນມີຫຼາຍຢ່າງເນາະ ທີ່ຕຸສິດກະຄິດວ່າສົງໄສເນາະ ແລະເລື່ອງສູ້ຄະດີເດີ ບາດນີ້ພີ່ນ້ອງ ຕຸສິດບອກໄດ້ເລີຍວ່າ ຊິຜິດຊິຖືກເນາະ ຢູ່ໄທເປັນຄືກັນບໍ່ ຫຼືວ່າຢູ່ລາວ ຂ້ອຍກໍບໍ່ຈັກດອກພີ່ນ້ອງ ຕ້ອງເວົ້າງ່າຍໆນະ ຕ້ອງມີຄ່າໃຊ້ຈ່າຍເນາະ ຕ້ອງມີຄ່າໃຊ້ຈ່າຍອັນນັ້ນອັນນີ້ເດີ ອັນນີ້ຕຸສິດເວົ້າ ຄິດວ່າມັນແບບນັ້ນແຫຼະພີ່ນ້ອງ ມັນຕ້ອງມີຄ່າໃຊ້ຈ່າຍ ຄ່າເອກະສານ ຄ່າເດີນເລື່ອງ ຄ່າໃຫ້ເພິ່ນວິ່ງເຕັ້ນ ຫຼືວ່າແລ່ນ ຫຼືວ່າເຮັດວຽກໃຫ້ເຮົາ ໃຫ້ມັນວ່ອງໄວ ວ່າຈັ່ງຊັ້ນຊະ ມັນຕ້ອງມີເດີທຸກຄົນ ມັນຕ້ອງມີແບບນັ້ນ ແລະ ຖ້າເປັນແບບນັ້ນເນາະ ຕຸສິດຊິຖາມລຸງແກ້ວວ່າ ລຸງແກ້ວນີ້ພ້ອມບໍ່ເນາະ ພ້ອມບໍ່ ພ້ອມຊິສູ້ຄະດີ ພ້ອມທີ່ ເຈົ້າລຸງແກ້ວນີ້ພໍມີເງິນສູ້ບໍ່ຫັ້ນນະພີ່ນ້ອງເນາະ ເພາະວ່າຕຸສິດນີ້ ເລື່ອງຄວາມຮູ້ ຫຼືວ່າເລື່ອງຊ່ອງທາງທີ່ຊິຊ່ອຍນີ້ກໍພໍມີຢູ່ດອກພີ່ນ້ອງ ແຕ່ວ່າຄືທຸກຄົນເຫັນ ຕຸສິດກະເຮັດວຽກເຮັດງານຢູ່ແຕ່ເຮືອນ ກໍບໍ່ໄດ້ມີຄ່ອຍອອກໄປຖ່າຍຄລິບຖ່າຍຫຍັງ ເງິນຄຳກໍບໍ່ຄ່ອຍມີປານໃດເດ້ພີ່ນ້ອງເອີຍ ເພາະວ່າຄືຜູ້ຫຼັກຜູ້ໃຫຍ່ເພິ່ນກະ ຖ້າບໍ່ໄດ້ໄປເພິ່ນກໍບໍ່ໄດ້ໃຫ້ ຄືເພິ່ນກະແບບວ່າບໍ່ໄດ້ໃຊ້ວຽກໃຊ້ງານໄປຄືແຕ່ເກົ່າ ພໍໄດ້ມີເງິນຄຳເຫຼືອກໍພໍໄດ້ຊ່ອຍເນາະ ແລ້ວບັດນີ້ນີ້ ຄືຄູ່ກໍລະນີຂອງລຸງແກ້ວນີ້ ຟັງເວົ້ານີ້ ຟັງລຸງແກ້ວເວົ້ານະ ເຂົາກໍຊິມີ ອາດຊິມີຄົນຮູ້ຈັກເນາະ ມີເສັ້ນມີສາຍແດ່ເນາະ ແລ້ວກໍມີເງິນແດ່ ອາດຊິໃຊ້ການທີ່ແບບຢາກໃຫ້ເລື່ອງຄະດີມັນຈົບໄວ ໂດຍທີ່ບໍ່ໃຫ້ມັນຍືດເຍື້ອ ຫຼືວ່າແບບວ່າເຂົາຢາກໃຫ້ມັນງຽບໄປເລີຍ ບໍ່ຢາກໃຫ້ມັນເປັນເລື່ອງໃຫຍ່ຈັ່ງຊີ້ນະເນາະ ກະທຸກຄົນຄິດວ່າຈັ່ງໃດເນາະ ແຕ່ວ່າຕຸສິດນີ້ເວົ້າລົມກັນຫຼາຍຢ່າງຢູ່ກັບໝູ່ເນາະ ເພາະວ່າ ແຕ່ແລະບັດນີ້ເນາະ ຂໍ້ສົງໄສອີກຂໍ້ໜຶ່ງທີ່ລຸງແກ້ວຢາກໃຫ້ເຈົ້າໜ້າທີ່ສືບສວນວ່າ ອາດຈະເປັນແກ້ງດຽວກັນກັບຄົນທີ່ລົງມືເອົາມີດຟັນຫົວນ້ອງຖ້ວຍທອງຫັ້ນກ່ອນເນາະ. ຫຼັງຈາກນັ້ນແລ້ວກະມີສອງຄົນຂີ່ລົດອີກຄັນໜຶ່ງນຳໄປຕາມຫຼັງເນາະ ເພື່ອຊິໄປຍິງຊ້ຳໂຮງໝໍເນາະ. ແຕ່ເບິ່ງຈາກພຶດຕິກຳທີ່ເຂົາເຮັດນີ້ ມັນບໍ່ແມ່ນວ່າຄະດີແບບວ່າກໍ່ຄວາມວຸ່ນວາຍຊື່ໆເດ້ ໃນບ້ານໃນເມືອງຊື່ໆເດ້ ກໍ່ຄວາມວຸ່ນວາຍນີ້ນະເນາະ. ກໍ່ຄວາມວຸ່ນວາຍນີ້ແບບໃດພີ່ນ້ອງ? ເປີດຕູ້ສຽງດັງ ຂີ້ດື້ບໍ່? ຂີ່ລົດໄວ ທໍ່ລົດດັງ ທໍ່ລົດດັງ ກິນເຫຼົ້າກິນເບຍເມົາເນາະ ທະເລາະວິວາດ ຕີກັນເລັກນ້ອຍເນາະ ຫຼືວ່າແມ່ນຫຍັງຕ່າງໆ ຄືທີ່ເວົ້າມາ ອັນນັ້ນມັນຈັ່ງ ເຂົາຈັ່ງເອີ້ນວ່າໄວລຸ້ນທີ່ກໍ່ຄວາມວຸ່ນວາຍ ຫຼືວ່າກວນເມືອງໄປວັນໆ ອັນນັ້ນມັນເອີ້ນແບບນັ້ນ. ແຕ່ພຶດຕິກຳທີ່ເຂົາກະທຳໃສ່ນ້ອງຖ້ວຍທອງນີ້ ມັນບໍ່ແມ່ນວ່າກໍ່ຄວາມວຸ່ນວາຍເນາະ. ເບິ່ງທີ່ເຈດຕະນາແລ້ວ ອາດຈະເຈດຕະນານີ້ ອາດຈະຄິດວ່າເຖິງຂັ້ນເອົາຊີວິດເນາະ ພະຍາຍາມຂ້າພຸ້ນແຫຼະພີ່ນ້ອງເອີຍເນາະ. ເພາະວ່າເຖິງຂັ້ນປືນເນາະ ຖ້າວ່າບໍ່ຢູ່ໃນທີ່ທີ່ເຂດຊຸມຊົນເນາະ ຫຼືວ່າບໍ່ໄດ້ຢູ່ໃນເຂດໂຮງໝໍ ຫຼືວ່າຄົນຫຼາຍ ເຂົາອາດຊິລົງມືຍິງກໍເປັນໄດ້ເນາະ. ຄືຍົກຕົວຢ່າງ ຖ້າເຂົາຢູ່ໃນ ສົມມຸດວ່າເຂົາຢູ່ຊະໃນອັນບ່ອນມືດ ຫຼືວ່າຄືຕອນຢູ່ໜ້າເຮືອນນ້ອງຖ້ວຍທອງ ຄືພວກຟັນຫົວນະ ຄືນະ ມັນບໍ່ມີໄຟ ມັນບໍ່ມີຄົນເຫັນຫຼາຍ ມັນບໍ່ມີກ້ອງວົງຈອນ ມັນບໍ່ມີພະຍານຫຼັກຖານແມ່ນຫຍັງ ແລ້ວເຂົາກໍເລີຍລົງມືໄດ້ ຖືວ່າລົງມືແລ້ວກໍບໍ່ມີຫຍັງເກີດຂຶ້ນເນາະ. ຢູ່ລາວພັດຕ່າງກັບຢູ່ໄທ ຢູ່ລາວນະມັນບໍ່ມີກ້ອງວົງຈອນປິດ ມີກໍໜ້ອຍເນາະພີ່ນ້ອງ ມັນບໍ່ໄດ້ມີໄດ້ຕາມເສົາໄຟຄືອັນຢູ່ໄທເນາະ. ແລະເບິ່ງທີ່ເຈດຕະນານີ້ຄິດວ່າໜັກເນາະ ໜັກ ມັນໝາຍປອງເອົາຊີວິດເນາະ. ຄິດວ່າເຮົາ ເຈົ້າອາດ ຄຳໃຫ້ປາກຄຳນະ ໃຫ້ແບບໃດກໍໄດ້ ເຮົາບໍ່ຄິດວ່າເວົ້າ ສົມມຸດວ່າເວົ້າວ່າ ໂອ້ຍ ຂ້ອຍເຮັດຫຍອກຊື່ໆ ມັນກໍເວົ້າໄດ້ເບິດແຫຼະແບບນັ້ນເນາະ. ແຕ່ເຮົາເບິ່ງທີ່ການກະທຳຂອງເຂົາພຸ້ນ ເບິ່ງວ່າມັນເຂົ້າຜິດຊ່ຳໃດເນາະ. ຖ້າຕຳຫຼວດຜູ້ທີ່ຄິດວ່າເນາະພີ່ນ້ອງ ຄິດວ່າຖ້າຫາກວ່າຕັດສິນຄະດີໃຫ້ມັນຕົງໄປຕົງມາເນາະ ໃຫ້ມັນຖືກຕ້ອງ ແລະຖ້າຫາກວ່າສິ່ງທີ່ລຸງແກ້ວເວົ້າອອກມາຫັ້ນມັນເປັນຄວາມຈິງເນາະ ແລະຢາກໃຫ້ລຸງແກ້ວຫັ້ນ ຕຸສິດບອກແລ້ວ ໃຫ້ໄປເອົາບົດບັນທຶກເນາະ ຄຳທີ່ວ່າເຂົາໃຫ້ປາກຄຳ ທີ່ວ່າເຂົາຮັບສາລະພາບຫັ້ນເນາະ ເກັບໄວ້ ເອົາໄປຂຶ້ນສານ ເອົາໄປຟ້ອງສານ. ຖ້າຫາກວ່າເຖິງ ຖ້າຫາກວ່າຂັ້ນ ເຂົາເອີ້ນວ່າ ຖ້າຕຳຫຼວດຕັດສິນບໍ່ຕົງໄປຕົງມາ ເຮົາກໍຂຶ້ນສານໄດ້ເນາະ ເຮົາໄປຟ້ອງສານ ຟ້ອງໄອຍະການເນາະ. ເຮົາກໍຄະດີ ເຮັດໃຫ້ເພິ່ນແລ່ນຄະດີ ເຮັດຄະດີໃຫ້ ມັນກໍຊິບໍ່ຈົບແຕ່ຢູ່ໃນເມືອງພີ່ນ້ອງ. ໂອ້ ມັນຫຼາຍພີ່ນ້ອງ ເວົ້າເລື່ອງຄະດີຄວາມ ຫຼືວ່າເລື່ອງກົດໝາຍນີ້ເນາະ. ເພາະສະນັ້ນແລ້ວກະ ມັນກະພໍມີຊ່ອງທາງ ຄືເວົ້າແຫຼະ ຄັນສູ້ກະ ມັນກະມີ ຕ້ອງມີຄ່າໃຫ້ເພິ່ນກິນນ້ຳກິນໃນແນ່ນອນພີ່ນ້ອງເນາະ ແນ່ນອນເລີຍແຫຼະເນາະ. ຖ້າຫາກວ່າໃຫ້ຕຸສິດນີ້ວິ່ງເຕັ້ນ ຫຼືວ່າພາໄປແມ່ນຫຍັງນີ້ ຕຸສິດອາດຊິເຮັດໄດ້ຢູ່ພີ່ນ້ອງ ແຕ່ວ່າເລື່ອງເງິນເລື່ອງຄຳນີ້ ຕຸສິດອາດຊິສູ້ບໍ່ໄດ້ຄືແຕ່ເກົ່າພີ່ນ້ອງເອີຍເນາະ ວ່າຈັ່ງຊັ້ນຊະ. ແລະບັດນີ້ປະມານນີ້ ເລື່ອງນີ້ ບັດນີ້ນອກປະເດັນໜ້ອຍໜຶ່ງ ນອກປະເດັນໜ້ອຍໜຶ່ງເນາະ ມັນມີ FC ສາຍເຖື່ອນອີກແລ້ວພີ່ນ້ອງ. ພວກທີ່ມັນບໍ່ມັກເນາະ ມັນຊັງຂ້ອຍພີ່ນ້ອງ ຖືວ່າມັນເປັນປົມດ້ອຍເນາະ ຫຼືວ່າມັນເປັນປົມດ້ອຍ ມັນເປັນປົມດ້ອຍໃນຊີວິດຂອງມັນ ຂອງເຂົາແຫຼະພີ່ນ້ອງເອີຍເນາະ ວ່າຊັ້ນຊະ. ເພິ່ນດ່າ ເພິ່ນເວົ້າໃສ່ຕຸສິດນີ້ເວົ້າໄດ້ ຈັ່ງຊັ້ນຈັ່ງຊີ້ ຂີ້ອິດສາ ເວົ້າຄຳຫຍາບ ເວົ້າຄວາມຮຸນແຮງ ແລ້ວເວົ້າໄດ້. ບັດພໍຕຸສິດຕອບຄືນ ເພາະວ່າ ໄມ່ໜ້າມາເປັນຢູທູບເລີຍ ຖ້າພູດຈາໄມ່ເພາະ ເພາະວ່າພີ່ນ້ອງ ດຽວເມຍໂທມາເນາະ ເພິ່ນໂທມາຫຍັງເດ້ ຮັບໂທລະສັບກ່ອນເດີ. ອາໂລ ຖ່າຍຄລິບຢູ່ເດີ ເວົ້າມາໂລດ ມີວຽກຫຍັງນໍ? ຢາກໃຫ້ເຈົ້າຊື້ຂອງຫຼິ້ນລູກນະ ຂອງຫຼິ້ນລູກ ແມ່ນ ຂອງຫຼິ້ນແບບໃດນະເຮີ້ຍ? ເອົາແບບວ່າ ອັນມັນດັງກ້ອງແກ້ງກ້ອງແກ້ງ ເຮົາມັນມີຫຼາຍສີຫັ້ນນະເຮີ້ຍ ສີສົ້ມ ສີຟ້າຫຍັງຫັ້ນເດ ຢູ່ຕະຫຼາດຫຼັກ 8 ນະບໍ່? ແມ່ນ ຮ້ານ ບ່ອນເຮົາຊື້ໝວກນະ ໄປແລ້ວໂທມາໃຫ້ແດ່ເດີ ໂທມາແດ່ເດີ. ເຄ ເຄ ແວ່ກິນເຂົ້າກິນນ້ຳກ່ອນເດີ. ໂອເຄ ໂອເຄ ຟ້າວໄປຟ້າວມາເດີ. ເຈົ້າ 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 ວາງໃຫ້ແດ່ເດີ. ເພິ່ນໃຫ້ຊື້ຂອງຫຼິ້ນໃຫ້ລູກສາວເພິ່ນ ພີ່ນ້ອງເອີຍເນາະ ຄຸນພັນລະຍາ. ເອົາມາຕໍ່ໜ້ອຍໜຶ່ງ ຊິຈົບຄລິບແລ້ວພີ່ນ້ອງ. ອັນນີ້ເວົ້າພື້ນເດີ ອັນນີ້ນອກເລື່ອງເນາະ. ຂ້ອຍຊິບອກໃຫ້ເນາະ ພີ່ນ້ອງເອີຍ ຂ້ອຍນະແຮ່ງຢາກຢູ່ແບບງຽບໆ ຢາກຢູ່ແບບງຽບໆ ຢາກຢູ່ແບບ ຄືທຸກຄົນເຫັນແລ້ວ ຕູ້ສິດບໍ່ໄດ້ສູ່ຖ່າຍຮອດຄລິບ ຖ້າບໍ່ຈຳເປັນນະນະ. ແລ້ວກະເຫັນລຸງແກ້ວໂທມາຂໍຄວາມຊ່ວຍເຫຼືອ ແລ້ວກະອີ່ຕົນລາວເນາະ ກະຢາກຊ່ອຍ ຄັນໂຕໃດຊ່ອຍໄດ້ຫັ້ນນະ. ເຮົາກະບໍ່ແມ່ນຄົນໃຈຈືດໃຈດຳເນາະ ຕູ້ສິດກະໄດ້ພີ່ນ້ອງ. ແລ້ວກະມັນກະຍັງມີມາໄດ໋ພີ່ນ້ອງເອີຍເນາະ ມີຄອມເມັນມາ ເພິ່ນວ່າຂີ້ອິດສາ ເພິ່ນວ່າທຳນອງນັ້ນນະ ບັກຂີ້ອິດສາຫຍັງຊັ້ນຊີ້ ສາຍເຖື່ອນສາຍແຊະຫັ້ນແຫຼະ. ແລ້ວຂ້ອຍກະຕອບໄປເນາະພີ່ນ້ອງ ຂ້ອຍກະຕອບໄປແລ້ວແຫຼະເນາະ ເພາະວ່າຂ້ອຍບໍ່ສົນບໍ່ຄຶດຫຍັງຢູ່ແລ້ວ ຜູ້ໃດດີນຳຂ້ອຍ ຂ້ອຍກະດີນຳເນາະ ຜູ້ໃດດ່າຂ້ອຍ ຂຽນມາແຮງໆ ຂ້ອຍກະຕອບເນາະ ສະບາຍໆ ຂ້ອຍທຸກມື້ນີ້ພີ່ນ້ອງ ຂ້ອຍກະຕອບໄປຄືນວ່າ ບໍ່ແມ່ນມຶງນັ້ນບໍອິດສາກູ ຂ້ອຍກະຕອບໄປແບບນີ້ ເພາະວ່າກະ ເວົ້າງ່າຍໆ ກະບໍ່ຍອມປ່ອຍວາງຫັ້ນນະພີ່ນ້ອງ ບໍ່ຍອມປ່ອຍວາງ. ພໍແຕ່ເຫັນຄລິບຂ້ອຍມີວິວມີຫຍັງຂຶ້ນແດ່ນີ້ ເອົາແລ້ວ ຢູ່ບໍ່ຢາກໄດ້ນະ ແບບວ່າ ໂອ້ ເນາະ ຢູ່ບໍ່ຢາກໄດ້ ແບບວ່າອອກຮ້ອນອອກລົນເນາະ ເປັນທຸກ. ກະຢາກຝາກບອກວ່າ ອັນນັ້ນມັນເລື່ອງຂອງມຶງເນາະ ພີ່ນ້ອງເອີຍເນາະ ເລື່ອງຂອງມັນຫັ້ນນະ. ກະມີ FC ເຂົ້າໃຈໄດ້ວ່າ ບາດນີ້ ບັດຕູ້ສິດຕອບໄປຊັ້ນ ເພາະວ່າ ໄມ່ໜ້າມາອັນ ມາເປັນເລີຍ ເພາະວ່າຢູທູບພູດຈາໄມ່ເພາະ. ທຸກຄົນໄປເບິ່ງເດີ ຖ້າຜູ້ໃດຄອມເມັນມ່ວນມາຫາຕູ້ສິດນະ ຕູ້ສິດກະຕອບແບບມ່ວນໆໂລດເນາະ. ງ່າຍໆໜຶ່ງ ໃຊ້ຊີວິດຄູ່ມື້ນີ້ເນາະ ບໍ່ໄດ້ຍາກ. ອັນນີ້ເວົ້າສູ່ກັນຟັງພີ່ນ້ອງ ເວົ້າສູ່ກັນຟັງ. ທຸກຄົນຝາກຕອບໃຫ້ແດ່ເດີ. ບາງເທື່ອກະຕູ້ສິດກະເຮົາບໍ່ໄດ້ຕອບດອກ ຄອມເມັນແບບ ຄອມເມັນໝາໆ ຄອມເມັນບໍ່ດີຫັ້ນນະພີ່ນ້ອງເນາະ ບໍ່ຢາກສົນໃຈປານໃດເນາະ. ໃຊ້ຊີວິດແບບສະບາຍໆຄູ່ມື້ນີ້ ມີສັກສີພີ່ນ້ອງເອີຍເນາະ. ທຳມາຫາກິນແບບສຸດຈະລິດເນາະ ທຳມາຫາກິນແບບສຸດຈະລິດ ບໍ່ໄດ້ສໍ້ ບໍ່ໄດ້ໂກງໃຜ ບໍ່ໄດ້ໂກງໃຜພີ່ນ້ອງເອີຍ. ເຖິງວ່າຊິບໍ່ໄດ້ເຮັດຢູທູບ ບໍ່ໄດ້ຖ່າຍຢູທູບ ເຮົາກະມີພໍຢູ່ພໍກິນ ພໍລ້ຽງຄອບຄົວພີ່ນ້ອງເນາະ ບໍ່ໄດ້ໄປຫາຈັດຊົງຈັດສາກມາຫຍັງມາຫຍັງ. ໂອ້ຍ ບໍ່ຢາກເວົ້າຫຼາຍພີ່ນ້ອງເອີຍເນາະ ເຈັບຄໍ. ປະມານນີ້ແຫຼະ ດຽວຫາຊ່ອງທາງຊ່ອຍລຸງແກ້ວກ່ອນພີ່ນ້ອງເອີຍເນາະ. ຊ່ອຍກະຊ່ອຍສ່ຳຊ່ອຍໄດ້ເນາະ ແລະກະຊິຖາມລຸງແກ້ວວ່າ ລຸງແກ້ວກະພ້ອມສູ້ບໍ່ເນາະ ສູ້ຄະດີກັບເຂົາຫັ້ນນະ. ຄັນວ່າບໍ່ຢາກໃຫ້ເລື່ອງມັນຈົບ ມັນກະຕ້ອງມີເລື່ອງ ຕູ້ສິດກະຊິເວົ້າວ່າ ຊ່ອງທາງໝູ່ຄູ່ຕູ້ສິດກະພໍມີພ້ອມຊິຊ່ອຍຢູ່ດອກພີ່ນ້ອງເນາະ ເລື່ອງເສັ້ນສາຍກະ. ແຕ່ວ່າເລື່ອງເງິນເລື່ອງຄຳເນາະ ແມ່ນຫຍັງນີ້ກະຕ້ອງຂຶ້ນກັບລຸງແກ້ວເນາະ ວ່າລຸງແກ້ວພ້ອມບໍ່ຫັ້ນນະພີ່ນ້ອງເນາະ. ແຕ່ວ່າມັນທ່າອ່ຽງນີ້ເຂົາຜິດຢູ່ແລ້ວລະ 100% ພີ່ນ້ອງ. ປະມານນີ້ພີ່ນ້ອງເອີຍເນາະ ຕູ້ສິດຊິຂໍລາໄປກ່ອນພີ່ນ້ອງ. ຂໍໃຫ້ທຸກຄົນທຸກທ່ານຢູ່ດີມີແຮງເດີພີ່ນ້ອງເດີ ສຸຂະພາບແຂງແຮງ ບຸນຮັກສາເນາະພີ່ນ້ອງເນາະ ເທວະດາຄຸ້ມຄອງເດີພີ່ນ້ອງ. ສຸດທ້າຍນີ້ກະຊິໄດ້ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງ ສະບາຍດີເນາະ ຢູ່ດີມີແຮງພີ່ນ້ອງ ບຸນຄ້ຳບຸນຊູ ສູ່ຄູ່ສູ່ຄົນ. ໂອ້ຍ ພີ່ນ້ອງເອີຍ.